ວັນທີ 1 ກໍລະກົດ 2026 ນີ້ ເມືອງພູວົງ ແຂວງອັດຕະປື ໄດ້ຈັດພິທີປູກຢາງພາລາສາຍພັນ RRIT 251 ແລະ RRIM 600 ເພື່ອຂະຫຍາຍແນວພັນຢູ່ທີ່ສວນມິດຕະພາບເມືອງພູວົງ. ງົກຫຸຍ ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ດາວແກ້ວ ໄຊຍະແສງ ກຳມະການພັກແຂວງ, ເລຂາພັກເມືອງ, ມີທ່ານ ຄູນສະໄໝ ວຽງພະຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີຄະນະນຳຂັ້ນເມືອງ, ພະນັກງານລັດຖະກອນເຂົ້າຮ່ວມ. ໃນພິທີ ທ່ານ ສົມຈິດ ວັນນະຊົນ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ລາຍງານໃຫ້ຮູ້ວ່າ ການຈັດພິທີປູກຢາງພາລາໃນຄັ້ງນີ້ ໄດ້ເປັນສ່ວນໜຶ່ງຂອງແຜນງານໃຫຍ່ຂອງລັດຖະບານ ຕາມຫົກແຜນງານຂອງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ຫົກແຜນງານຂອງສະຖາບັນ NAFRI 2021 ເຊິ່ງການປູກຢາງພາລາເປັນສ່ວນໜຶ່ງຊ່ວຍເພີ່ມປະລິມານຄວາມປົກຄຸມຂອງປ່າໄມ້, ປະກອບສ່ວນຫຼຸດຜ່ອນການປ່ຽນແປງຂອງດິນຟ້າອາກາດ ແລະ ຮັກສາສິ່ງແວດລ້ອມແບບຍືນຍົງ. ພ້ອມກັນນັ້ນ, ເບ້ຍແນວພັນຢາງພາລາຈຳນວນ 4,000 ກວ່າເບ້ຍ ແມ່ນໄດ້ຮັບການສະໜັບສະໜູນຈາກ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ມູນຄ່າ 150 ລ້ານກີບ, ປູກໃນພື້ນທີ່ສວນມິດຕະພາບເມືອງພູວົງ ງົກຫຸຍ ມີເນື້ອທີ່ທັງໝົດ 6 ກວ່າເຮັກຕາ. ແນວພັນຢາງພາລາທີ່ນຳມາປູກໃນຄັ້ງນີ້ ແມ່ນເອົາແຕ່ສູນຄົ້ນຄວ້າວິໄຈຢາງພາລາ ແລະ ພືດກະສິກຳລາວ ນະຄອນຫຼວງວຽງຈັນ ຈຳນວນ 4,000 ກວ່າເບ້ຍ, ລວມມີສອງສາຍພັນຄື ສາຍພັນ RRIM 600 ມີ 2,200 ເບ້ຍ ແລະ ສາຍພັນ RRIT 251 ມີ 2,200 ກວ່າເບ້ຍ. ການຂະຫຍາຍພັນແມ່ນຈະໃຊ້ວິທີຕັດແຕ່ງເອົາກິ່ງງ່າແມ່ພັນ ໂດຍການຕິດຕາໃສ່ຕົ້ນພັນອື່ນ ເພື່ອຂະຫຍາຍເປັນເບ້ຍພັນແລ້ວຈຳໜ່າຍໃຫ້ຜູ້ສົນໃຈປູກ.